ຮັດຕາມສີ່ວິທີນີ້ແລ້ວເຈົ້າຈະມີເງິນເກັບຫຼາຍກວ່າເກົ່າ. ເຈົ້າເຄີຍສົງໄສບໍ່ວ່າເງິນເຮົາໝົດໄປກັບຫຍັງແດ່ ໂດຍທີ່ເຮົາບໍ່ທັນຮູ້ຕົວ ແຕ່ເງິນກໍໝົດໄປແລ້ວ? ມີການສຳຫຼວດວ່າຄົນເຮົາສັດສ່ວນໃຫຍ່ໝົດເງິນໄປກັບຄ່າອາຫານເປັນອັນດັບໜຶ່ງຂອງຄ່າໃຊ້ຈ່າຍທັງໝົດ. ມື້ນີ້ເຮົາຈະພາທຸກຄົນມາເບິ່ງວິທີການຈະເຮັດແນວໃດໃຫ້ເງິນເຫຼືອເກັບ ຈາກຂໍ້ຄິດດີໆ ດ້ວຍສີ່ວິທີດັ່ງຕໍ່ໄປນີ້. ຂໍ້ທີໜຶ່ງ ໃຊ້ສູດ 20%. ຕັ້ງລິມິດຄ່າໃຊ້ຈ່າຍດ້ານອາຫານທັງໝົດໄວ້ທີ່ 20% ຂອງລາຍໄດ້. ຫຼາຍຄົນອາດຈະຄິດວ່າ 20% ມັນໜ້ອຍເກີນໄປບໍ່? ແຕ່ທີ່ຈິງແລ້ວມັນພຽງພໍຖ້າເຮົາຮູ້ຈັກໃຊ້ຈ່າຍຢ່າງຊານສະຫຼາດ. ສູດນີ້ລວມທັງການກິນອາຫານນອກບ້ານ, ຊື້ຂອງສົດ ແລະ ສັ່ງເດລິເວີຣີຕ່າງໆ. ວິທີງ່າຍໆກໍຄື ຄຳນວນ 20% ຂອງລາຍໄດ້ ແລ້ວແບ່ງເປັນລາຍວັນ ເຊັ່ນ ເງິນເດືອນ 20,000 ບາດ ຈະຕ້ອງແບ່ງງົບອາຫານປະມານ 4,000 ບາດ ຫຼື ຕົກມື້ລະປະມານ 133 ບາດ. ຄຳນວນເປັນເງິນກີບຕາມເຣດທະນາຄານເລີຍ. ເມື່ອຮູ້ຕົວເລກນີ້ ເຈົ້າຈະວາງແຜນການກິນໄດ້ຢ່າງງ່າຍຂຶ້ນ. ຖ້າຮູ້ສຶກວ່າບໍ່ພໍ ລອງເບິ່ງຫາວິທີການປະຢັດ ເຊັ່ນ ເຮັດອາຫານກິນເອງ ຫຼື ເລືອກຮ້ານອາຫານທີ່ຄຸ້ມຄ່າກວ່າ. ເຈົ້າຈະພົບວ່າ 20% ນີ້ມັນເຮັດໃຫ້ເຈົ້າມີເງິນເຫຼືອເກັບຫຼາຍເລີຍທີດຽວ. ຂໍ້ທີສອງກໍຄື ຈົດບັນທຶກເງິນທຸກບາດທຸກກີບທີ່ໃຊ້ຈ່າຍໄປກັບອາຫານໃນແຕ່ລະເດືອນ. ອາດຈະເບິ່ງຄືເລື່ອງຫຍຸ້ງຍາກ, ແຕ່ນີ້ຄືວິທີທີ່ຈະໃຫ້ເຈົ້າຮູ້ວ່າເງິນຫາຍໄປໃສແດ່. ບາງຄົນອາດຕົກໃຈເມື່ອພົບວ່າເງິນໄດ້ໃຊ້ໄປກັບກາເຟແພງໆ ມື້ລະບໍ່ຈັກແກ້ວເອງ ແລະ ຍັງເປັນການສ້າງວິໄນໃນການໃຊ້ຈ່າຍໃຫ້ເຮົາອີກດ້ວຍ. ວິທີງ່າຍໆຄືໃຊ້ແອັບບັນທຶກຄ່າໃຊ້ຈ່າຍ ຫຼື ຈົດບັນທຶກລົງສະໝຸດປຶ້ມນ້ອຍໆຂອງເຈົ້າທຸກຄັ້ງທີ່ເຈົ້າຈ່າຍຄ່າອາຫານ ແລ້ວສະຫຼຸບຍອດເປັນທຸກອາທິດ ແລ້ວເຈົ້າຈະເຫັນພາບລວມທີ່ມັນຊັດເຈນຂຶ້ນ. ເມື່ອຮູ້ວ່າໃຊ້ເງິນໄປກັບຫຍັງແດ່ ເຈົ້າຈະສາມາດຕັດຄ່າໃຊ້ຈ່າຍທີ່ບໍ່ຈຳເປັນອອກໄປໄດ້ງ່າຍຂຶ້ນ ແລະ ມີເງິນເກັບໄດ້ຫຼາຍຂຶ້ນນັ້ນເອງ. ຂໍ້ທີສາມຄື ເຮັດອາຫານກິນເອງ. ລອງເຮັດອາຫານກິນເອງລອງເບິ່ງ ແທນທີ່ຈະຊື້ ຫຼື ສັ່ງທຸກໆຄາບໄປ. ສຳລັບບາງຄົນອາດຈະບໍ່ມີເວລາ, ແຕ່ທີ່ຈິງແລ້ວມັນສາມາດປະຢັດ ແລະ ຍັງໄດ້ອາຫານທີ່ຖືກປາກຖືກຄໍ ແລະ ທີ່ສຳຄັນດີຕໍ່ສຸຂະພາບຂອງເຮົາອີກດ້ວຍ. ເລີ່ມຈາກເມນູງ່າຍໆ ຢ່າງເຊັ່ນ ໄຂ່ຈຽວ, ຜັດຜັກ, ຂົ້ວຜັກ ຫຼື ຕົ້ມຈືດ, ແກງຈືດ ແລ້ວຄ່ອຍໆເພີ່ມເມນູທີ່ຊັບຊ້ອນຂຶ້ນໄປ. ເຈົ້າອາດຈະພົບວ່າ ເຮີ້ຍ ມັນສະໜຸກດີນະ ແລະ ໜ້າພູມໃຈ ເມື່ອເຮົາໄດ້ເຮັດອາຫານດ້ວຍຕົວເຮົາເອງ. ນອກຈາກປະຢັດເງິນແລ້ວ, ການເຮັດອາຫານຍັງຊ່ວຍຝຶກທັກສະໃໝ່ໆ ແລະ ອາດຈະກາຍເປັນງານອະດິເລກທີ່ສ້າງລາຍໄດ້ໃຫ້ເຮົາໃນອະນາຄົດກໍເປັນໄດ້. ແລະ ຂໍ້ທີສີ່ກໍຄື ກິນຂອງຕາມລະດູການ. ເຊິ່ງເຈົ້າສາມາດເລືອກຊື້ຜັກ ແລະ ໝາກໄມ້ຕາມລະດູການ. ຫຼາຍຄົນອາດຈະບໍ່ຮູ້ວ່າຜັກ ແລະ ໝາກໄມ້ນອກລະດູການນັ້ນ ມັນແພງກວ່າໝາກໄມ້ຕາມລະດູການຫຼາຍເທົ່າເຖິງສອງສາມທົບເລີຍທີດຽວ. ການເລືອກກິນຕາມລະດູການຈຶ່ງຊ່ວຍປະຢັດເງິນໄດ້ຫຼາຍຂຶ້ນ. ສັງເກດວ່າຊ່ວງໃດທີ່ຜັກ ແລະ ໝາກໄມ້ລາຄາຖືກ ແລ້ວວາງແຜນຢູ່ທີ່ເມນູອາຫານຕາມນັ້ນ. ນອກຈາກຈະປະຢັດແລ້ວ ຍັງໄດ້ຂອງສົດ ແລະ ຂອງທີ່ແຊບ ທີ່ສຳຄັນດີຕໍ່ສຸຂະພາບອີກດ້ວຍ. ລອງຫາປະຕິທິນເບິ່ງຜັກຜົນລະໄມ້ຕ່າງໆຕາມລະດູການ ມາຕິດຕູ້ເຢັນ ຫຼື ບັນທຶກໄວ້ໃນມືຖືສ່ວນຕົວ ເພື່ອຊ່ວຍໃນການວາງແຜນຊື້ຂອງຕ່າງໆເພື່ອມາເຮັດອາຫານ. ແລ້ວເຈົ້າຈະພົບວ່າການກິນອາຫານຕາມລະດູການນັ້ນ ມັນມີຫຼາກຫຼາຍ ແລະ ໜ້າສົນໃຈກວ່າທີ່ເຈົ້າຄິດ. ເປັນແນວໃດແດ່ທຸກຄົນ? ນີ້ຄືສີ່ເທັກນິກທີ່ເປັນວິທີການປະຢັດເງິນ ເພື່ອໃຫ້ເຈົ້າມີເງິນເຫຼືອເຟືອ, ເຊິ່ງເປັນການບໍລິຫານເງິນທີ່ເຮົາຄວນເຮັດ. ແຕ່ຢ່າລືມວ່າການປະຢັດພຽງຢ່າງດຽວ ມັນບໍ່ໄດ້ຊ່ວຍເຮັດໃຫ້ເຈົ້າມີເງິນໃຊ້ເຫຼືອເຟືອຢ່າງແທ້ຈິງ. ສິ່ງສຳຄັນທີ່ສຸດ, ຄວາມມັ່ງຄັ່ງລ່ຳລວຍທີ່ແທ້ຈິງຄື ການເຮັດໃຫ້ເງິນເພີ່ມງອກເງີຍຂຶ້ນ ດ້ວຍການເອົາເງິນເກັບເງິນອອມທີ່ມີໄປຕໍ່ຍອດໃນການລົງທຶນນັ້ນເອງ. ແລະ ນີ້ຄືສີ່ວິທີການທີ່ຈະເຮັດໃຫ້ເຈົ້າມີເງິນເກັບເຫຼືອເຟືອຫຼາຍຂຶ້ນກວ່າເກົ່າທີ່ເຈົ້າເຄີຍເປັນມາແຕ່ອະດີດ. ສະນັ້ນ ຖ້າຖືກໃຈຂໍ້ຄິດດີໆແບບນີ້ ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມເອົາໄວ້ ແລ້ວເຈົ້າຈະບໍ່ພາດຂໍ້ມູນດີໆ ມາອັບເດດ, ອັບເກຣດຊີວິດຂອງເຮົາໄປພ້ອມກັນ ເພື່ອໃຫ້ຕົວເຮົາ, ຕົວເຈົ້າ, ຕົວຂ້ອຍເປັນເວີຊັນທີ່ດີທີ່ສຸດ. ແລະ ຄລິບນີ້ຝາກໄວ້ປະມານນີ້ແລ້ວກັນ. ຈາກໄປແລ້ວ, ສະບາຍດີ.